ຫຼົ່ນກະເຍອະແຍະ ບໍ່ຄ່ອຍເປັນເລີຍໝາກມ່ວງປີນີ້. ໝາກໄຟຂີ້ໄຫຼຈອກໆ ປີນີ້ເປັນຫຼາຍປີນີ້ ແຊບ ໝາກໄຟໂຕນີ້ ໂອ້ຍ ເຫຼືອຂີ້ດິນຢູ່. ນີ້ ອັນນີ້ກໍໄດ້ແປ້ງມາ ຊິໄປແຍ່ໄຂ່ມົດແດງ ແຕ່ວ່າເຫັນໝາກອັນນີ້ກ່ອນ ຮັງໄຂ່ມົດຍັງບໍ່ເຫັນເທື່ອ ຊອກຕໍ່ໄປ. ຕົ້ນໝາກແມວ ເປັນຫຼາຍໆ ຍັງບໍ່ສຸກເທື່ອ ຍັງໜ່ວຍຂຽວໆຢູ່ເລີຍ. ແກະລຸຍໃສ່ນ້ຳປາແດກເນາະ ຄັກສຸດແຫຼະ. ເລາະເກັບຜັກຫວານໄປໃສ່ແກງໜໍ່. ມາຫາແມງແຄງ ຍັງບໍ່ເຫັນແມງແຄງຈັກໂຕເລີຍ. ໄດ້ຍິນແຕ່ສຽງຈັກຈັ່ນ. ໄຂ່ມົດ ໄຂ່ມົດ ແຍ່ໄຂ່ມົດເດີ. ຕຶງດີເວີຍ ມັນຈົນເປັນ ຊິເປັນໂຕແລ້ວເນາະ. ເກັບໝາກແຂ້ງດ້ວຍ ໄປໃສ່ແກງໜໍ່. ມີຜັກຫຍັງ ມີຫຍັງເປັນຕາໃສ່ ເກັບໝົດເລີຍ. ເອົາແບບບໍ່ຕ້ອງອອກຕະຫຼາດ ມີຫຍັງໃສ່ກໍໃສ່ ບໍ່ມີໃສ່ແລ້ວກໍແລ້ວໄປ. ແກງແບບທຳມະຊາດ ທຳມະຊາດເລີຍ. ໃສ່ນຳບໍ່ ແກງໜໍ່ນີ້? ເບິ່ງດູຜັກອັນນີ້ເປັນຕາໃສ່ບໍ່ນີ້ນະ. ຫາໜໍ່ ຫາໜໍ່ ຫາໜໍ່ໄປແກງ. ອັນນີ້ເອີ້ນໜໍ່ຫຍັງນີ້? ໜໍ່ແໜງ. ແໜງມັນ ແໜງມັນ. ມັນເປັນແຕ່ຍາມຝົນຕົກໃສ່ມັນນີ້ມາ. ເກັບຜັກຕຳນິນໄປໃສ່ແກງໜໍ່ດ້ວຍ. ເກັບຜັກກາດທ່າມກາງສາຍຝົນ. ຝົນຕົກຫ່ຳແລ້ວ. ໄປໃສ່ແກງໜໍ່. ນີ້ ເກັບຜັກຂະໄປໃສ່ແກງໜໍ່ນຳ. ໄປແລ້ວໂຕໜຶ່ງ. ແມງແຄງ ແມງແຄງ ໄຂ່ມົດສົ້ມ ຜັກຫວານປ່າ ຢານາງ ຜັກຂະ ຜັກຕຳນິນ ໝາກແຂ້ງ ໝາກຫຸ່ງ ໝາກມ່ວງ ໝາກຍົງ ແຕ່ວ່າປູກທຳມະຊາດ ທຳມະຊາດໂພດ ກໍເລີຍໜ່ວຍນ້ອຍໆ ໜໍ່ ທຸກຢ່າງໃນນີ້ບໍ່ໄດ້ເສຍເງິນຈັກກີບ ຫາເກັບເອົານຳສວນ ນຳປ່າ. ເຮົາຊິໄປແກງໜໍ່ຕຳໝາກຫຸ່ງ ຈືນແມງແຄງ ຫຼືອາດຊິແຈ່ວແມງແຄງ. ເມນູມື້ນີ້ ແກງໜໍ່ໃສ່ຜັກຕຳນິນ ຜັກຫວານ ຜັກຂະ ໝາກແຂ້ງ ຕຳໝາກຫຸ່ງ ແລ້ວກະມີແມງແຄງກັບໄຂ່ມົດສົ້ມ. ໄຂ່ມົດສົ້ມໄດ້ໜ້ອຍໜຶ່ງ ໄດ້ແຕ່ຮັງດຽວ. ຝົນຫ້ຳຫົວກ່ອນ. ໄປ ໄປແກງໜໍ່ກິນກັນ. ບັນຍາກາດໃນມື້ຝົນຕົກ. ກຖົ່ວ ໝາກຖົ່ວ ສົມເອົາໝາກຖົ່ວຍາວແທ້ນີ້ພຸ້ນ ໝາກຍາວ ຍາວມາກໆ. ເກັບໝາກເຜັດສົດໆ ໄປໃສ່ແກງໜໍ່ດ້ວຍ. ເຫັນໜ່ວຍຂຽວໆ ຊິເຜັດຢູ່ເດີ້. ເກັບໃບນາງເລີດໄປໃສ່ແກງໜໍ່ດ້ວຍ. ໃບນາງເລີດໃສ່ແກງໜໍ່ກະແຊບຢູ່ໃດ໋. ໃຜເຄີຍກິນບໍ່? ຖ້າບໍ່ເຄີຍລອງເບິ່ງເດີ້. ມີນິດໜ້ອຍ ຫາກະປູກ. ໄດ້ ຍ່າມັນກໍຄຳນະ ຂ້ອຍເຫັນແລ້ວຂ້ອຍລະກັດ. ໂອ້ ຈັກວ່າເສຍ ຈັກວ່າຜູ້ໃດ. ເອົາຫຍັງໃສ່ກັນລະ? ແຕ່ຢູ່ນີ້ຍັງໄດ້ສາມເທື່ອລະມົວ. ເຫັດ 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 ໝາກອຶ ໝາກແຂ້ງ. ເບິ່ງຊິຜັກຊິຫຼາຍເນາະ. ຕຳແມ່ນລະ ເອົາໝາກຖົ່ວໃສ່ນຳ. ວ້າຍ ກັບຕຳໝາກຫຸ່ງເຜັດໆ ແກງໜໍ່ຮ້ອນໆ ເຂົ້າຈ້າວໃສ່ ຄັກສຸດແລ້ວນີ້ນະ. ແກງໜໍ່ໃສ່ໄຂ່ມົດສົ້ມດ້ວຍ. ແກງໜໍ່ ແກງໜໍ່ ກັບຕຳໝາກຫຸ່ງເຜັດໆ ນີ້ນ້ອຍໆ ບໍ່ສົນໃຈເລີຍ. ຊ່ວງນີ້ແມ່ນແມງແຄງມັນມີໄຂ່ໃນທ້ອງມັນ ຫຍັບອີກຈັກໜ້ອຍແລ້ວແມງແຄງອ່ອນແຫຼະ. ມັນມີໄຂ່ນີ້ ຕິດບິນນະ ຢູ່ນາຍເລື່ອງນີ້ຍັງນ້ອຍນະ. ປີ້ງແມງແຄງ ໄວ້ຕຳແຈ່ວ ຈີ່ໝາກເຜັດ ຫົວຜັກບົ່ວໃສ່ນຳ ກິນກັບເຂົ້າຮ້ອນໆ ອະຮ່ອຍໄດ໋. ແມ່ວ່າຢ່າຈີ່ກອບຫຼາຍ ເຮັດແຈ່ວ. ແມງແຄງຍາມນີ້ໄຂ່ເກືອບທຸກໂຕ ໄຂ່ເຕັມທ້ອງ ແຊບໆ. ຕຳແຈ່ວແມງແຄງ ຕຳແຈ່ວແມງແຄງ ໃສ່ແມງແຄງລົງໄປ ໝາກເຜັດ ຫອມບົ່ວ ຕຳບາດນີ້ນະ. ຍາມນີ້ສ່ວນຫຼາຍກໍຈະມີໄຂ່ ມາຕຳແຈ່ວແຂ່ງກັນ. ຳມາໄດ້ສັກພັກໜຶ່ງ ແລກໆປະມານນີ້ແຫຼະ ມັນຈຶ່ງໄດ້ຍຳເດ້. ເຕີມເກືອນິດໜຶ່ງ ແປ້ງນົວໜ້ອຍໜຶ່ງ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຕຳໆໆໆໆ ໃຫ້ມັນເຂົ້າກັນ. ໜ້າຕາຕຳແລ້ວກໍຈະປະມານນີ້ເນາະ ແຈ່ວແມງແຄງກັບເຂົ້າໜຽວຮ້ອນໆ ແຊບໂລດແຫຼະ. ໜ້າຕາກໍຈະປະມານນີ້ ແຈ່ວແມງແຄງ ບ່າຍກັບເຂົ້າໜຽວຮ້ອນໆ. ຜູ້ມັກກະຊິວ່າແຊບ ຜູ້ບໍ່ມັກກະຊິວ່າບໍ່ແຊບເນາະ. ນີ້ແຫຼະ ຂອງກິນຂຶ້ນກັບຜູ້ມັກ.